ຄຸຍລາຄາກັນກ່ອນ ກໍເລີຍຂໍນຳລາວຄືນ 600,000. ລາວຢາກໄດ້ 700,000. ເນາະ ໂທດເດ້ ເອົາໃຫ້ເບິດເລີຍ. ໂດຍ ພີ່ນ້ອງ ອ້າວ ແຕ່ຈັກສຸກຫຼືບໍ່ ຄັນວ່າບໍ່ສຸກ ອ້າຍກະຕົ້ມ. ໂອ້ ເນາະ ຈ້ອງມອງໄປ ໃກ້ຊິແລ້ວເດີເນາະ ໂບກຫຼືວ່າສາບ ທາງພໍ່ນ້ອງແຕງຈິງກະຄຸມໄດ໋ພີ່ນ້ອງເນາະ ລາວກະຄຸມ ຊີ້ຊ້າຍຊີ້ຂວາຢູ່ ເພາະວ່າຢ້ານໜ້າງານມັນອອກມາບໍ່ງາມເນາະ ເພາະວ່າທີມງານກະເພິ່ນຍັງບໍ່ທັນໄດ້ຂຶ້ນມາພີ່ນ້ອງ. ຫັ້ນເດ້ ລາວກະຊີ້ຫັ້ນ ແຕກເບິດແລ້ວລາວວ່າ ແຕກບີ້ເບິດແລ້ວລາວວ່າ. ດີຄືກັນເນາະ ລາວຄຸມງານກະ ເພາະວ່າຊິໄດ້ງານກະຊິໄດ້ອອກມາລາຍລະອຽດເນາະ ເພາະວ່າເຮົາຈ້າງເຮົາຫຍັງເລີຍ ປົກກະຕິລາວແຫຼະພີ່ນ້ອງເອີຍເນາະນະ. ເອົາ ຫັ້ນແຫຼະພີ່ນ້ອງເນາະ ພາກັນມານັ່ງຢູ່ຮົ່ມກົກຫຼອກກະລັນທີເນາະ ຫຼືວ່າຫຼອກກະລັນງາ ຢູ່ເສົາຂອງທາງນ້ອງໃຈດີເນາະ. ທາງນີ້ກະງຽບເຫງົາຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ ມື້ນີ້ກະໄດ້ຍິນວ່າທາງເສົາບໍ່ ທາງຕີນເສົານີ້ ທາງຊ່ອງຂອງທາງບ່າວປະທານປ້ອງ ອາດຈະເດີນທາງມາມອບມື້ນີ້ບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ ຕາມທີ່ພູດຄຸຍເມື່ອວານນີ້. ເອົາ ກະມາຢູ່ເຂດຂອງທາງນ້ອງຫຼໍ່ແຄນຳກັນອີກຄືເກົ່າເນາະ. ຖືວ່ານ້ອງເພິ່ນກະ ໂອ້ ພີ່ນ້ອງເອີຍ ໄດ້ປັບທີ່ດິນທີ່ທາງເບິ່ງເນາະ ປຸກເຮືອນນີ້ກໍໄດ້ອີກຫຼັງໜຶ່ງພໍດີເດ້ນີ້ເນາະ. ແມ່ນ ເອົາ ແລ້ວກະມາພົບເຈີກັບທາງອ້າຍເພິ່ນພີ່ນ້ອງເນາະ ພີ່ເຂີຍເນາະ. ມື້ນີ້ຢຸດເນາະອ້າຍ ມື້ນີ້ເນາະ. ແມ່ນ ພັກ ມື້ນີ້ເປັນວັນອາທິດ ເຈົ້າກະອັນນັ້ນຄືກັນບໍ່? ບໍ່ໄດ້ເຂົ້າບໍ່? ແຕ່ວ່າພັກເນາະ. ໂດຍໆ ເອົາ ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ເບິ່ງກ່ອນ ອັນນີ້ລູກເຈົ້າບໍ່ນີ້ນະ? ແມ່ນ. ໂອ້ ອັນໃຫ້ລາວລຸກມາ ຫັນໜ້າມາພີ້ຢູ່ຫະ. ແຕ່ຫັ້ນຈະມີ ເອົານີ້ກໍລູກ ເອົາບໍ່ຢູ່ເກີດນີ້. ເອົາ ຈັກປີແລ້ວກໍອ້າຍ? 5 ປີແລ້ວ. ເອົາລູກ 5 ປີ. ແມ່ນ. ດຽວເດີ ດຽວວ່າເອົາບ່ວງໃຫ້ກ່ອນ ມານຳເນາະ. ໃສ່ລະບ່ວງຢູ່ໃສລະບັດ ຫາກະມານີ້ບໍ່ອ້າຍເຈົ້າ? ແມ່ນ ຫາກະມາ. ເອົາເນາະ ເອົາ ທາງອັນເອື້ອຍລາວກໍມານຳບໍ່? ແມ່ນ. ຢູ່ໃສຊະ? ຢູ່ເຮືອນນັ້ນແຫຼະ. ຢູ່ໃນພຸ້ນບໍ່? ໂອ້ ເອົາ ຫັ້ນແຫຼະພີ່ນ້ອງ ດຽວເບິ່ງນຳກັນ. ໂອ້ ເນາະ ໄປຊິເດີ. ອ້າວ ສະບາຍດີກ່ອນ ຊິໄປໃສລະບັດນີ້ ເມືອລະ? ບໍ່ ຈອດລົດ. ໂອ້ ຕາຍ ຊິເມືອລະ? ຊິເມືອລະບໍ່? ອ້າຍບໍ່ໄດ້ຍິນກີ້ນີ້. ບໍ່ ມັນຄືມືດແທ້ນີ້. ມາກັບໃຜ ນ້ອງໄວ? ໂອ້ຍ ພີ່ນ້ອງ ຍັງບໍ່ທັນໄດ້ຖາມ ວ່າຊັ້ນກໍໄປເລີຍ. ຊ່ວງນີ້ຍິງເດ້ ຊ່ວງນີ້ເພິ່ນ ໂອ້ຍເນາະ. ເອົາ ຈັ່ງວ່າກັນພີ່ນ້ອງ ກຳລັງເປັນໄວລຸ້ນຊຸມແຊວ. ກຳລັງຊິຖາມນ້ອງເພິ່ນວ່າ ດຽວມີງົບກ່ອນ ດຽວຈັ່ງຊິເຂົ້າໄປສະໜັບສະໜູນທາງຮ້ານ. ຍັງບໍ່ທັນເວົ້າວ່າຊັ້ນ ຢຽບລົດໄປໄດ໋. ເອົາ ຍັງມາເບິ່ງທາງນີ້ກ່ອນຈັກໜ່ອຍ. ເປັນຈັ່ງໃດເນາະ? ດຶງຍາກໃຫ້ຂາຍ ເຮົາດຶງກໍໄດ້ ເຮົາດຶງກໍໄດ້ ແຕ່ວ່າຄະນະບໍ່ມີໄຟ ແຕ່ວ່າເຂົາເອົາ 10 ລ້ານພຸ້ນ 10 ລ້ານນີ້ ເອີ ຕໍ່ຊື່ ເອົາເອື້ອຍເນາະ ເປັນຫຍັງຄືມີສາຍຟືນສາຍໄຟ? ເຈົ້າລົງເອງບໍ່ແມ່ນບໍ່? ເຂົ້າໄຟຟ້າ ມື້ນີ້ບໍ່? ໂດຍ ອໍ ໄຟເຂົ້າແລ້ວ ກໍມີກົງເຕີອີກ ຕໍ່ແລ້ວກໍກົງເຕີຕ່າງຫາກ ກົງເຕີຕ່າງຫາກ ມີແຕ່ຂໍໄຟເຂົາຊື້ ເຂົາຂໍໝໍ້ແປງເຂົາ ຍັງບໍ່ທັນແລ້ວ ເພິ່ນຍັງໄປເຮັດຢູ່ ແຕ່ພຸ້ນເນາະ ສາຍທາງພຸ້ນເນາະ ເອີ ຍາວໄກ ໂອ້ຍ 200-300-400 ແມັດ ຫຼັກພຸ້ນ ຄືວ່າອັນມາແຕ່ຂ້າມມາແຕ່ຝັ່ງນັ້ນອັນນີ້ເນາະ ຢູ່ພຸ້ນ ນີ້ເນາະ ສາມແຍກພຸ້ນ ດຶງມານີ້ລົງນີ້ເນາະ ສາມແຍກ ໃສ່ສອງດອກ ແລ້ວມື້ນີ້ອາຈານລາວລົງມາພີ້ ເອີ ລາວເດີນທາງມາມື້ນີ້ບໍ່? ເທົ່າໃດອັນຄ່າໄຟເຂົ້າເອີຍ? ໂອ້ ລືມແລ້ວບໍ່ເຮີ້ຍ ເທົ່າໃດຄ່າໄຟອະ? ເທົ່າໃດກໍ ຄ່າໄປຕໍ່ເຂົາມາແບ່ງເຂົາ 10 ລ້ານ ໄປຕໍ່ມາແຕ່ພຸ້ນອີກ 10 ລ້ານ ແຕ່ຄ່າຕໍ່ຊື່ໆໃດ ບັດນີ້ຄ່າດຶງສາຍໄຟນີ້ຂອງພວກໄຟຟ້າຕ່າງຫາກ ຄ່າກົງເຕີຕ່າງຫາກໃດ ບໍ່ລວມອີກນີ້ເນາະ ບໍ່ລວມ ຄັນລວມເບິດເກືອບ 30 ລ້ານພຸ້ນນະ ອໍ ລວມເບິດໃດ ຄ່າພວກຄ່າດຶງສາຍຫັ້ນບໍ່? ເອີ ເຖິງດຶງໄຟ ເຖິງດຶງໃສ່ດອກ ໃສ່ກົງເຕີ ເກືອບ 30 ລ້ານພຸ້ນນະ ຫັ້ນນະ ຄ່າຕໍ່ 10 ລ້ານ ຄ່າໄຟຊື່ໆ 10 ລ້ານ ຄ່າສາຍໄຟອີກ ເອົ້າ ແຕ່ຕະບິດເພິ່ນ ເກືອບ 20 ລ້ານ ເພິ່ນຢາກໄດ້ 15 ເນາະ ເອີ ກໍໄດ້ 15 ຂໍຕໍ່ເປັນ 50 10 ແຕ່ຄ່າສາຍໄຟ ຄ່າພວກອັນໝໍ້ກົງເຕີລັດ ເສຍເອງເນາະ ເສຍເອງ ຄ່າກົງເຕີລັດ ຮະ ກໍໄດ້ວ່າເສຍນຳເຂົາເລີຍ ບໍ່ໄດ້ ກົງເຕີເຮົາເອງໄດ້ ເຂົາໃຊ້ໃຫ້ ນີ້ແຫຼະ ເຮົາບາງເທື່ອກໍ ກໍໄດ້ວ່າຊຸມເຈົ້າໄປໃຊ້ຍ່າງເຂົ້າຕົວຢອກປ່ຽນເສຍນັ້ນ ວ່າມັນເດືອນລະລ້ານ ເຈົ້າລະຂາຍ ແມ່ນແຫຼະເນາະ ຍາກເດ້ ລາວໃຫ້ໃຊ້ແຕ່ເຮືອນຂ້ອຍຜູ້ດຽວໃດ ເອີ ຜູ້ໃດຈະຂໍ ຂໍລາວອີກ ຂໍລາວ ລາວຕົກລົງວ່າຈະຂໍອີກໄດ້ ໄດ້ຕະຫຼອດ ໄດ້ຕະຫຼອດປີ ແລ້ວເຂົາບໍ່ໃຫ້ ເຂົາຕ້ອງໄປຂໍນຳ ເຈົ້າຍັງໄປຕໍ່ນຳເຂົາ ເຈົ້າຂອງແມ່ ແມ່ ເຫັນບໍ່ ເຮືອນພໍ່ຄຳເຂົາບໍ່ໃຫ້ ເອີ ເອົາ ເດີນເລີຍເນາະ ເດີນເຂົ້າກະດານ ຮຽບຮ້ອຍແລ້ວ ກາຍໄປຕີກັນເນາະ ຖືວ່າມີຟືນມີໄຟຄົບເບິດເລີຍເນາະ ຕະຫຼາດມື້ນີ້ຊື້ໝໍ້ຊື້ເງິນ ເສຍແສນ ລ້ານສອງມັນດົງໝົດເລີຍ ຊື້ນ້ຳມັນແດ່ ເອົາໄປອ່ານສອງມື້ແກ້ຄືນເຂົາໄດ້ ເນາະ ອັນນີ້ກໍດຽວຈະໃຫ້ທາງອັນ ແລະພີ່ນ້ອງ ຜູ້ທີ່ເພິ່ນຮັບຜິດຊອບເນາະ ທາງອາຈານລາວບໍ່ພີ່ນ້ອງ ຖືວ່າອັນນີ້ເນາະ ກຳລັງເດີນທາງມາຢູ່ ອໍເນາະ 30 ລ້ານ ເພາະວ່າໄດ້ໂຄ້ງມາໄກພີ່ນ້ອງເນາະ ໄຟມັນຕ້ອງມາແຕ່ຝັ່ງພຸ້ນພຸ້ນ ເຂົາເຈົ້າກຳລັງເຂົ້າຢູ່ ແລ້ວກໍໂຄ້ງມາພີ້ແລ້ວນີ້ ໂອ້ ດີໆ ອັນນີ້ເນາະ ອຶບ ເອົາ ລົງມາທາງນີ້ກ່ອນບາດນີ້ ວ່າຊິມາຫາພໍ່ນ້ອງໄກ່ບໍ່ຢູ່ ລາວໄປໃສອ້າຍ? ຈັ່ງວ່າ ກໍຖາມແມ່ຕູ້ ລາວວ່າບໍ່ຢູ່ ເຈົ້າວ່າໄປນຳບ້ານເມຍລາວແລ້ວບໍ່ຈັກ ກໍບໍ່ຮູ້ຄືກັນ ໂດຍໆ ເອົາ ຂຶ້ນມາເບິ່ງເຮືອນໃໝ່ອີກກ່ອນ ໂອ້ ດື່ມມາກບາດນີ້ເນາະ ຄັກແລ້ວອັນນີ້ ເອື້ອຍບໍ່ຜູ້ນີ້ນະ? ໂດຍ ຜູ້ນີ້ຜູ້ທີສອງ ເອີ ສະບາຍດີເອື້ອຍເດີ ຢູ່ບ້ານສະກີນີ້ບໍ່? ເຮົາຄືບໍ່ຄືກັນ ບໍ່ຄືກັນອີກ ຄືແນ່ເນາະ ເອີ້ນອ້າຍເອີ້ນນ້ອງ ໃສແມ່ຕູ້ລາວໄປໃສ? ລາວໄປເສຍຫຍ້າມັນ ເອົ້າ ຄືໄປເສຍຫຍ້າມັນ ເບິ່ງເດີ ເພາະວ່າວັນອາທິດບໍ່ໄດ້ຢຸດບໍ່ຊັ້ນເນາະ? ແມ່ບໍ່? ບໍ່ໄດ້ເບິ່ງເຢຊູເດ້ ເອີ ແມ່ນແລ້ວເນາະ ເຈົ້າບໍ່ໄດ້ເຂົ້າເນາະ ໂດຍ ກໍເລີຍອັນຢູ່ແຕ່ເຈົ້າເນາະ ໂດຍ ວ່ານ້ອງວ່າຊິຜັດເຂົ້າ ວ່າຕອນແລງຊິເອົາໄປສີເດ້ ເອີ ແຕ່ວ່າມື້ກີ້ນີ້ກໍຫາກະແລ້ວແກງໜໍ່ໄມ້ ແລ້ວກິນເຂົ້າກັບນ້ອງໃສ ເອີ ຊິຜັດເຂົ້າຊັ້ນບໍ່? ໂດຍ ເຂົ້າຢູ່ໃສນະ? ຢູ່ໃນຫັ້ນແຫຼະ ເອີ ຊິຜັດດຽວນີ້ບໍ່ ຫຼືວ່າຈັກໜ້ອຍ? ຊິຜັດດຽວນີ້ ແຕ່ວ່າເອື້ອຍລາວມາ ຍິງ ພໍດີໄດ້ໃຫ້ເອື້ອຍຊ່ອຍ ບໍ່ດອກ ໃຫ້ລາວຜັດ ເອີ ເອື້ອຍ ໄດ້ຜັດຢູ່ໃສນະ? ຢູ່ຝັ່ງນັ້ນບໍ່? ໂດຍ ເອີ ເອົາ ດຽວບໍ່ຊຽງຂ້າມໄປເບິ່ງຝັ່ງນັ້ນກ່ອນຊະ ໂອ້ ເມື່ອຍພີ່ນ້ອງ ເມື່ອຍນຳໄອ ບໍ່ເຊົາຢູ່ ເດີ ໂອ້ ເນາະ ຊະຈັກໜ່ອຍ. ເຂົ້າທີ່ວ່າເຕັມຢູ່ຫຼາຍໆຢູ່ນີ້ນີ້ ບໍ່ແມ່ນວ່າເຂົ້າເບິດເດ້ ມີອັນເຂົ້າລີບນຳໄດ໋ນີ້ເນາະ. ໂດຍ. ອັນນີ້ພີ່ນ້ອງ ບໍ່ແມ່ນເຂົ້າແບບວ່າຄັດກອງມາໄດ້ ເຂົ້າຍັງບໍ່ທັນໄດ້ຄັດຈັກດີ້ເລີຍ. ເຂົ້າລີບນຳແດ່ເນາະ. ສ່ຳຊິຜັດເຈົ້າ. ເອົານ້ອງ ເອົາອັນນີ້ຂອງຝາກ. ໂດຍ ຂອບໃຈເດີ. ໂດຍໆ ເອົາ ນັ້ນແຫຼະເນາະ. ເບິ່ງເດີ ມັນຊິຜັດເດ້ ຄືບໍ່ຫາແນວເຕັງໄວ້ກ່ອນ ອັນນີ້ນະ. ເອົາເຊືອກນີ້ມາມັດໄວ້ນີ້ ນີ້ເຊືອກນີ້ມັດຈ້ອງເຮັດໂຕນີ້. ມື້ແລງໄດ້ໄປສີ. ໂດຍ ສີຢູ່ໃສກ່ອນເນາະ? ບ້ານກະດັບ. ເອົ້າ ຢູ່ບ້ານກະດັບມີໂຮງສີບໍ່? ໂດຍ. ດີແລ້ວ ສະເບິ່ງທາງນ້ອງເພິ່ນເຮັດວຽກເຮັດງານຮຽບຮ້ອຍເນາະ. ປັບໜ້າດິນເທົ່າໃດກໍເພິ່ນເອົານຳເນາະ? 700,000. 700,000 ພຸ້ນ? ໂດຍ. ວ້າ ໃຊ່ວ່າຄືນິດດຽວໜຶ່ງ. ແບບວ່າ ລາວເວົ້າມັນອັນນັ້ນເດ້. ຫື? ດິນແບບວ່າ ແບບວ່າເຫັນແຕ່ວ່າໜ້ອຍດຽວລາວເວົ້າ ແຕ່ແບບວ່າມັນສູງເບາະ ດິນສູງ ໃຫ້ມັນຕ່ຳເດ້. 700,000. ໂດຍ. ໂອ້ຍ ແຕ່ວ່າ 500,000 ນີ້ພໍດີງາມກວ່າ 700,000 ນີ້ ແບບວ່າແພງຢູ່. ແລ້ວເຈົ້າບໍ່ຄຸຍກັນກ່ອນ ບໍ່ຄຸຍລາຄາກ່ອນ ແລ້ວກໍຈັ່ງໃຫ້ ໂດຍ ເຂົາເຈົ້າລົງມືເຮັດອັນນີ້ ອັນເຈົ້າບັດບໍ່ໄດ້ຄຸຍ ຄຸຍຢູ່ ແຕ່ວ່າລາວບໍ່ເວົ້າບໍ່? ໂດຍ ລາວບໍ່ເວົ້າເດ້ ລາວບໍ່ໄດ້ບອກ. ໂອ້ຍ ຫາເຮັດງານວຽກແບບຊີ້ນີ້ກໍທຸກຕາຍເທົ່ານັ້ນແຫຼະຄົນຈ່າຍ. ຄຸຍລາຄາກັນກ່ອນ. ກໍເລີຍຂໍນຳລາວຄືນ 600,000. ລາວຢາກໄດ້ 700,000. ບໍ່ຕ້ອງ ເພິ່ນວ່າເລື່ອງວຽກໜ້າງານກໍຕ້ອງຄຸຍກ່ອນ. ໂດຍ. ລົງເທົ່ານັ້ນເທົ່ານີ້ ແລ້ວກໍລາຄາເທົ່າໃດກໍຈັ່ງພາກັນລົງມືເຮັດ. ໂດຍ. ຖ້າວ່າມັນເກີນຈາກຫັ້ນກໍຈັ່ງວ່າຄຸຍຕໍ່ກັນອີກຫັ້ນນະ. ອັນນີ້ລາວບັດບໍ່ເວົ້ານຳເລື່ອງລາຄາ. ໂດຍ. ໃຫ້ເຮັດກ່ອນ ຈັ່ງມາເວົ້າເງິນທີຫຼັງບໍ່? ເອົາ ຄັນລາວວ່າ ລາວເວົ້າຢາກໃຫ້ລ້ານໜຶ່ງ ແລ້ວເຈົ້າຊິເຮັດແນວໃດຊະ? ບໍ່ແຫຼະ ຂໍກ່ອນ. ວານນີ້ລາວຢາກໄດ້ 700,000 ແຕ່ວ່າຂໍແບບວ່າ 600,000 ນ້ອງຂໍເດ້. ແບບວ່າດິນກະມັນສູງໜ້ອຍໜຶ່ງເນາະ ໃຫ້ມັນຕ່ຳລົງເດ້. ໂອ້ຍ ເຮັດບໍ່ພໍຮອດ 20 ນາທີຊ້ຳ ມື້ວານນີ້ເຮັດແປັບດຽວ. ແຕ່ຍັງໄຄດິນນ້ອງເດ້ວ່າ ລາວຍັງເຮັດດົນເດ້ວ່າ ດິນພໍຈະດີຢູ່ເນາະ ບໍ່ຮອດ 20 ນາທີບໍ ໜ້ອຍດຽວ. ລາວເຮັດ ແຕ່ວ່າລາວຢາກໄດ້ 700,000 ເນາະ. ໂດຍ. ແຕ່ວ່າຂໍນຳໄດ້ ເລີຍຈ່າຍ 600,000 ອັນນ່າ 600,000. ໂດຍ. ເນາະ ຜັດເບິດເລີຍນີ້ບໍ່ນ້ອງ ຫຼືວ່າອັນນີ້? ບໍ່ ຜັດໄດ້ເປົາໜຶ່ງແລ້ວກໍພໍ. ເອົາໄວ້ຈັກປະມານເປົາໜຶ່ງ. ໂດຍ. ອໍ ນີ້ມີເຂົ້າລີບນີ້ຫຼາຍເດ້ນີ້ເນາະ. ໂດຍ. ອໍ ໂທ້ ດຽວລາວໄປບ້ານເມຍລາວແລ້ວ ພໍ່ນ້ອງໄກ່ ມາບໍ່ເຫັນ. ຢ້ານລາວໄປໂຮງງານບໍ່ແມ່ນບໍ່ອ້າຍ? ເຂົາວ່າລາວໄປຫາເມຍລາວບໍ່? ຄັນລາວໄປລາວບອກແມ່ລາວເດ້. ຈັ່ງວ່າມາຖາມເບິ່ງ ຄືຄັນວ່າ ເພາະວ່າອ້າຍໄດ້ເວົ້າແລ້ວ ຄັນວ່າອັນນັ້ນຊິພາໄປຫັ້ນນະ. ໂດຍ. ຢູ່ບ້ານພະລອງ ເອີຍ ບໍ່ແມ່ນ ບ້ານຫຍັງເກາະ? ບ້ານຕານາງ. ບ້ານຕານາງ. ໂດຍ. ຢູ່ບ້ານຕານາງ ບ້ານນ້ອງພອນ ນ້ອງບອນນີ້. ຮຽບຮ້ອຍບໍ່ບາດນີ້ ໄດ້ບໍ່ສອບໜຶ່ງເບິດນີ້? ເຖິງຍັງບໍ່ຮູ້ເດ້ ແບບວ່າອັນນັ້ນມັນລີບ ຄັນວ່າລີບຫຼາຍກໍບໍ່ຮ້ອນ. ເອົາ ລອງຜັດເບິ່ງກ່ອນເນາະ. ໂດຍ. ໂອ້ຍ ນີ້ເດ້ ໝາກເມົາເປັນໄດ ຈັກໜ້ອຍກໍໄດ້ກິນສົ້ມເດ້ນີ້. ຍັງ 2 ເດືອນ ຍັງເດືອນໜຶ່ງໄດ້ກິນ ໝາກເມົາ. ມາເລີຍ. ໂອ້ຍ ໄປນີ້. ໂອ້ຍ ໄດ້ຫຍັງເດ້? ຫຍ້າມັນ. ຈະເສຍຫຍ້າມັນເນາະ. ໄມ້ບໍ່ມີຫຍ້າກິນ. ແກງໜໍ່ໄມ້ບໍ່? ໂດຍ. ເອົາ ຜັດເຂົ້າເນາະ ຕຽມໄປຊີ ຜັດເອົາເຂົ້າລີບອອກ. ອັນນີ້ເຂົ້າເກົ່າປີທີ່ແລ້ວ ຕົວໃນນະເຂົ້າປີລ່າສຸດນີ້ ອັນນີ້ເນາະ. ໂດຍ. ໂອ້ ຕັດຕໍ່ຕົວນີ້. ເນາະ ໂພດແລ້ວ ເຮັດຊ່ຳນີ້ກໍຊ່ຳໂຮງສີເລີຍນະ. ສີຢູ່ບ້ານກະດັບນີ້ຈ້າງເຂົາເຈົ້າບໍ່ເນາະ? ໂດຍ ຈ້າງ. ສອບເທົ່າໃດເຂົາເຈົ້າເອົາ? ຄັນວ່າສອບໃຫຍ່ 30 ວ່າສອບນ້ອຍ 20 ພັນເຂົາເອົາ. ເປັນໂຮງສີໃຫຍ່ບໍ່ ຄືໂຮງສີນ້ອຍ? ໂດຍ ໂຮງສີກາງໆ ບໍ່ໄດ້ໃຫຍ່. ແບບໂຮງສີແບບທົ່ວໄປນະເນາະ ແບບ ໂດຍ ພໍດີຕິດຕັ້ງຕາມໝູ່ບ້ານເນາະ. ໂດຍ. ກໍອາຈານ. ກັບພິທີ. ຫຼັງ. ລົມ. ມັນພັດມາພີ້ເນາະ. ອ່ະ ມັນກໍໄດ້. ໂອ້ ນີ້ໄຄ ຄັນເດ້ ຫຍັງກໍເຂົາຮ້ອງວ່າຄັນເດ້ນີ້ເນາະ. ໂດຍ. ມັນປິວມານີ້. ກິນເຂົ້າເກົ່າໃຫ້ເບິດແລ້ວຈັ່ງກິນເຂົ້າໂຕນີ້ເນາະ. ໂດຍ. ເຫັນວ່າກິນເຂົ້າໃໝ່ຕະຫຼອດ ເຂົ້າເກົ່າກໍກິນບໍ່ໄດ້ ຈັກໜ້ອຍ ຕ້ອງກິນເຂົ້າເກົ່າໃຫ້ໝົດກ່ອນ. ອໍ ນີ້ເຂົ້າລີບໄປເລີຍເດ້ນີ້ເນາະ. ໂດຍ. ເຂົ້າໄຮ່ນີ້ສ່ວນຫຼາຍນີ້ກໍຈະມີແຕ່ເຂົ້າລີບເນາະ. ໂດຍ. ດຽວຈະມາຜັດເອົາ. ແບບວ່າເຂົ້ານາເຂົາບໍ່ໄດ້ຜັດໄວ້. ເຂົ້ານານີ້ປັ່ນທີດຽວນີ້ແລ້ວເລີຍໄດ໋. ໃຊ້ຈັກເອົາ. ປັ່ນນີ້ກໍລູມເຂົ້າມັນປິວໄປເລີຍ. ເອົາ ບາດນີ້ເຮັດຈັ່ງໃດ? ເທົ່າໃດຊິ? ເອົາເອີຍ ຫຼາຍລະເອົາໄງ ຫຼາຍຈັງບໍ່ນາຍຫຼວງ. ໃຜເອື້ອຍເຈົ້າບໍ່? ປະຊິ. ເຮີ້ຍ ເນາະ ມັນຄາຍ ນາຍກັນເຢະນີ້ ບຽດເຈາະນາຍບຽດລະຊິ ນາຍກັນເຢະນີ້. ຫົກ ຈັກເຮັດຕົກຢູ່ໃສແຫຼະ. ບໍ່ຈັບບໍ່? ກ່ອນລັອກບໍ່? ໂດຍ. ມາແຕ່ພຸ້ນໄດ້ໝົດ. ຈະບໍ່ແມ່ນເດັກນ້ອຍເອົາໄປຫຼິ້ນບໍ່ຈັກບໍ່? ດອກ ແຕ່ວ່າມັນກະແຈກໍບໍ່ມີ. ເດັກນ້ອຍເອົາໄປຫຼິ້ນແລ້ວຮະ ຊື້ໃໝ່ອີກ. ເຮັດແນວໃດບາດນີ້? ວ່າແລ້ວຍັງອັນໜຶ່ງ ອັນນີ້ ໂຕລັອກກ່ອນກັບໂຕລັອກກຸນແຈເຮືອນ. ດຶງທາງນອກນະ ກະດຶງອັນນີ້ກໍໄດ້. ມັນບໍ່ມີເດ້. ໝົດເງິນແລ້ວ. ເອົາເຊືອກມັດເອົາເນາະ. ໂດຍ. ແລະ ປາໂທ້ ນີ້ຂະໜາດຢູ່ທາງນີ້ວິດ. ເອົາຈັ່ງຊີ້ກັນຫັ້ນແຫຼະ ຈະມີແຕ່ວ່າ ດຽວຊ່ວງແລງໆພຸ້ນແຫຼະ ດຽວຊິເຂົ້າມາໃໝ່ພີ່ນ້ອງ ຊິເຂົ້າມາຫາພໍ່ນ້ອງໄກ່ ລາວບໍ່ຢູ່. ໄດ້ຍິນຄືວ່າທາງແມ່ຕູ້ລາວວ່າມື້ອື່ນບໍ່ ລາວຊິໄປບໍ່ເນາະ. ເພາະວ່າໄກບໍ່? ຄືວ່າໄປຫາເມຍ ໄປນຳເມຍອີກ ບາດນີ້ຄັນບໍ່ມາແລ້ວກໍຢ່າແລ້ວລາວວ່າ. ທາງອ້າຍນ້ອງໄປ ຫຼືວ່າຜູ້ດຽວລາວ? ວ່າຊິໄປເບິດນັ້ນແຫຼະ ທາງເບິ່ງ ໄປນຳ ພວກອ້າຍຊິອາສາແດ່ ຊິພາລາວໄປຫັ້ນນະ. ໂດຍ. ວ່າຊິໄປລົດອ້າຍນີ້ ເພາະວ່າຕານັ່ງອ້າຍເຂົ້າໄປຢູ່. ຄັນວ່ານັ້ນກໍໄປກໍແຈ້ງເຮືອນນະ ຕອນເຊົ້າອອກໄປແຕ່ເຊົ້າຫັ້ນນະ. ໂດຍ. ແລ້ວວ່າຄັນໄປຫຼາຍເທື່ອກໍເມື່ອຍຄືກັນແຫຼະເນາະ ລາວວ່າ. ໂດຍ. ເຫັນວ່າໄປນີ້ກໍຕ້ອງແຈ້ງເຂົາກ່ອນ ໃຫ້ເຂົາຢູ່ເຮືອນໝົດເດ້. ແມ່ນຫັ້ນແຫຼະ. ຖ້າວ່າບໍ່ໄດ້ແຈ້ງເຂົາກ່ອນນີ້ ໄປກໍເສຍເວລາ ເຂົາບໍ່ໄດ້ບອກເຂົາເດ້ ວ່າເຂົາໄປໝົດຢູ່ໄຮ່. ບັດໄປບັດຜູ້ໃຫຍ່ທາງນັ້ນນະບໍ່ມີ ຂີ້ຫຍຸ້ງອີກແລ້ວເນາະ. ເອົາລະ ຟັງເບິ່ງເນາະ. ໂດຍ. ດຽວໜ້າຊິເຂົ້າມາໃໝ່ ວ່າກັນພີ່ນ້ອງ ຊ່ວງແລງໆພຸ້ນແຫຼະຊະ. ທາງບ້ານນ້ອງແຕ່ງຈິງກໍໄຟຟ້າກຳລັງເດີນເຂົ້າຢູ່. ດຽວນີ້ບໍ່ອ້າຍ? ເດີນ ກຳລັງເຂົ້າແລ້ວ ຮຽບຮ້ອຍແລ້ວ. ເອົາຊະເດີນ້ອງເດີ ເຮັດວຽກເຈົ້າຊະເດີ. ໂດຍ. ເອົາຫັ້ນແຫຼະເນາະ. ຕາມນັ້ນແຫຼະພີ່ນ້ອງເອີຍ ດຽວຊິຊ່ວງແລງໆພຸ້ນແຫຼະ ຊິມາຖາມລາວໃໝ່. ເອົາ ມາກັນເນາະ ເອົາເຮັດວຽກເລີຍບໍ່? ໂດຍ ຂອບໃຈເດີອ້າຍ. ໂດຍ ໂດຍ ເອົາຫັ້ນແຫຼະເນາະ. ເອົາສີມາທາບາດນີ້ ສີມາທາຈັ່ງງາມ. ກິນໜໍ່ໄມ້. ຮະ? ໜໍ່ໄມ້ຕົ້ມ. ໜໍ່ໄມ້ຕົ້ມ ມີບໍ່? ຂໍຄັນມີເອົາຢູ່ ຢາກໄດ້ຢູ່ ໄມ້ຕົ້ມເຮັດແຈ່ວນ້ຳພິກກໍຄັກຢູ່. ບໍ່ຫຼາຍຢູ່ບໍ່? ຄັນບໍ່ຫຼາຍກໍບໍ່ເອົາໄດ໋. ໃຊ້ໜໍ່ໄມ້ຕົ້ມແບບໃດ? ນ້ອງເຮັດກິນນຳເດ້. ເອົາ ອັນນີ້ຫາໜໍ່ໄມ້ຢູ່ໄຮ່ເດ້. ລອງ ຄັນວ່າໜໍ່ໄມ້ແບບວ່າບໍ່ແມ່ນຢູ່ໄຮ່ກໍອ້າຍເຄີຍກິນແລ້ວ. ອັນນີ້ໜໍ່ໄມ້ຢູ່ໄຮ່ອັນນີ້ເນາະ ມັນຄືນ້ອຍແທ້ຊະເນາະ. ນ້ອຍ ແຊບເດ້ ໂຕນີ້ເດ້ແຊບກວ່າເດ້. ຄືນັ້ນແທ້ ຢ່າວ່າເອົາໄວ້ກິນຊະ ເປັນຫຍັງ? ບໍ່ ນີ້ແຫຼະ ເບິ່ງ ໜໍ່ໄມ້ມາແຕ່ໄຮ່ນີ້ເນາະ. ແດງມັນຢາກນ້ອຍແດ່ຈັກໜ້ອຍເນາະ. ຮ້ອນແຮງພີ່ນ້ອງເນາະ. ມື້ນີ້ກະລຸ້ນເລື່ອງທີ່ດິນຂອງທາງນ້ອງປັອບພີ່ນ້ອງເນາະ ຢູ່ບ້ານສະກີພີນ ອາດຈະເປັນຊ່ວງແລງໆພຸ້ນແຫຼະພີ່ນ້ອງ. ບໍ່ແມ່ນຊ່ວງທ່ຽງ ກໍຊ່ວງແລງໆເນາະ. ເອົ້າ ຍັງໄດ້ຊະ ໃຜໄປຫາເຈົ້າບໍ່? ໄປຫາ. ໂດຍ ໄປຫາແຕ່ເຊົ້າ. ມາສາວມາຈັກຍອດຈັກໃດກໍໄດ້ ມາແກະກິນ ຈັ່ງເທື່ອໂລກແກ້ໄອນີ້ ຈັ່ງເທື່ອມັນຫຼຸດໄປ ຈັ່ງເທື່ອມັນເຊົາ. ໂທ້ ມັນຮ້ອນໆ. ໂອ້ ນີ້ເນາະ ປະຕູເຮືອນເກົ່າ. ເອົາບໍ່ຫຼາຍກໍຢ່ານ້ອງເດີ ກິນຄົນດຽວ ເອົາຈັກສາມສີ່ຍອດກໍພໍລະ. ຮະ? ໜໍ່ໄມ້ນ້ອຍໆ ສາມສີ່ຍອດ. ເອົາ ເຮັດໄດ້ຊະເບາະ ສາມສີ່ຍອດຫັ້ນລະ. ຕົວນັ້ນອາຫານເນາະ. ໂອ້ຍ ໜໍ່ໄມ້ມາແຕ່ໄຮ່ກັບໜໍ່ໄມ້ມາແຕ່ສວນນີ້ ມັນຊິແຕກຕ່າງກັນຢູ່ບໍ່ນີ້ເນາະ ລົດຊາດ. ຈັ່ງວ່າເຊົາໄອຍ້ອນບໍ່ຈັກ ໜໍ່ໄມ້ນີ້ເຊົາໄອເລີຍ 4-5-6 ມື້ນີ້ແຫຼະນີ້. ໂອ້ຍ ບໍ່ໄຫວແລ້ວ ນອນຄືນກະກິນຫຍັງກະເມື່ອຍກິນແຫຼະ. ເອົາຂຶ້ນມາ. ໃສເຮົາ ຄືຮ້ອນແທ້ນີ້. ອາກາດຮ້ອນເອົ້າ. ໂອ້ ເນາະ ໃສບໍ່ໄດ້ເອົາໄວ້ກິນນຳບໍ່ນະ? ບໍ່ມີແລ້ວ. ເອົາໃຫ້ເບິດເລີຍ. ໂດຍ. ເດີພີ່ນ້ອງ ອ້າວ ແຕ່ຈັກສຸກຫຼືບໍ່ ຄັນວ່າບໍ່ສຸກອ້າຍກະຕົ້ມຄືນເນາະ. ຂອບໃຈ ຂອບໃຈຊະນ້ອງ ຂອບໃຈເດີ. ໂດຍ. ເອົາ ດຽວຊິເມືອແກະຊິມເບິ່ງ ເທື່ອ ໂດຍ ເຊົາໄອ ຈັ່ງຖືກຄວາມຮ້ອນ ຈົນວ່າຄວາມໄອຫຼຸດອອກໄປເລີຍຈັກ. ໂດຍ. ເອົາ ໃຫ້ກັບກ່ອນເດີ ເດີ. ໂດຍ. ເອົາ ຂອບໃຈ ຂອບໃຈ. ເອົາ ເຈີແຈ່ວນ້ຳພິກປາລ້າແລ້ວບາດນີ້. ເວົ້າຫຼັງກໍບໍ່ໄດ້ພີ່ນ້ອງ ເວົ້າຄ່ອຍກໍຍັງບໍ່ໄດ້ຍິນ ເປັນຈັ່ງໃດເນາະ. ສະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງ ລາພີ່ລານ້ອງອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຊ່ວງແລງໆພຸ້ນແຫຼະເນາະ ດຽວຈັ່ງຊິມາຖາມເບິ່ງເຂົາເຈົ້າເນາະ ທາງພໍ່ນ້ອງໄກ່ ເປັນມາຈັ່ງໃດກໍຈັ່ງແລ້ວແຕ່ທາງຄອບຄົວເຂົາເຈົ້າເນາະພີ່ນ້ອງເນາະ. ຜູ້ຊຽງຊິພາເພິ່ນໄປ ເພາະວ່າເຮົາໄດ້ເວົ້າແລ້ວພີ່ນ້ອງເນາະ. ເອົາເລີຍເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.